ເຍື່ອກະເຫ່ຍໆຢູ່. ເຂົ້າບໍ່? ກະປູບໍ່ ກົບບໍ່ນີ້ ດຳໆໄວ້ລະ. ຈັບເບິ່ງກ່ອນ ຈັບເບິ່ງກ່ອນ. ໂອ້ ແມ່ນກະປູ ຄິດວ່າກົບ ໄຫ້ ກະປູສອງໂຕເວີຍ. ເອົ້າ ທັກທາຍສະບາຍດີຕອນເຊົ້າພີ່ນ້ອງ. ດຽວນີ້ບ່າວຈັນກໍອອກມາຢູ່ກາງທົ່ງພີ່ເດີ ຈະພາພີ່ນ້ອງມາຢາມຕຸ່ມກົບໃສ່ໄວ້ເຈັດຫຼັງ ຕອນຄ່ຳໆເດີ. ຕອນໃສ່ກໍບໍ່ໄດ້ຖ່າຍເດ້ ໃສ່ຢູ່ພຸ້ນສອງຫຼັງ ສອງຫຼັງ ແລ້ວກໍສາມຫຼັງນີ້ ຢູ່ນີ້ສອງຫຼັງ ແລ້ວກໍຢູ່ນີ້ຫຼັງໜຶ່ງ ແລ້ວກໍກ່ຽວມາບ່ອນນີ້ຫັ້ນຫຼັງໜຶ່ງ. ດຽວຈະຢາມທາງນັ້ນອອກມາກ່ອນ ໄປ ຈະພາພີ່ນ້ອງໄປຢາມນຳກັນ. ນີ້ ບ່າວຈັນຕື່ນສວາຍໄດ໋ພີ່ນ້ອງເອີຍ ຕາເວັນກໍຂຶ້ນສູງແລ້ວໄດ໋ເຮີ້ຍ ຕາເວັນຂຶ້ນສູງແລ້ວ. ໄປ ຈະໄດ້ຈັກໂຕ ສອງໂຕບໍ່? ບໍ່ໄດ້ຫຼາຍ ບໍ່ເອົາຫຼາຍພີ່ນ້ອງ ໄດ້ສອງໂຕກໍຍັງດີ ເອົາແຕ່ສອງໂຕ ພໍໄດ້ຕົ້ມສົ້ມພີ່ນ້ອງເອີຍ. ມາເນາະ ດຽວນີ້ເຂົ້າ ເຂົາອັດແລ້ວໄດ໋ພີ່ນ້ອງ ນ້ຳຢາກຮ້ອນແລ້ວໄດ໋ ອັນນັ້ນນະເນາະ. ນີ້ລະ ຫຼືວ່າມີຄົນມາກິນກ່ອນກໍບໍ່ຈັກລະ. ໂອ້ ຄັນນາຫົກ. ມີນົກເລີ່ມມາກິນເຂົ້າລະ. ດັກກົບໃກ້ບ້ານ ໃກ້ບ້ານ ໃກ້ບ້ານ. ເອົາຢູ່ໃສນໍ? ມັນຢູ່ບ່ອນນີ້ນະ. ໂອ້ຍ ບໍ່ເອົາເຂົ້າພີ່ນ້ອງເອີຍ ບໍ່ມີກົບ ຢູ່ຊື່ໆ. ນ້ຳຍັງຫຼາຍເວີຍ ຫຼັງນີ້ບໍ່ເຂົ້າ. ເຫຍື່ອກໍມີຢູ່. ຫຼັງໜຶ່ງກໍຢູ່ນີ້. ໂອ້ຍ ໂອ້ ກົບບໍ່ຢູ່ເວີຍພີ່ນ້ອງເອີຍ. ອີ ກົບລະບໍ່ເຂົ້າກະ ໄປໃສນໍກົບຫັ້ນ? ໄປ ເກັບສອງຫຼັງແລ້ວບໍ່ເຂົ້າ. ມີໜູເດີປີນີ້ນະ. ປາເຂົ້ານາບັກຮົກໆ. ຢ່າ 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 ຢ່າ. ສາມຫຼັງມິດຈີລີ. ຫຼັງນີ້ກໍບໍ່ເຂົ້າ. ເອີຍ ກົບໄປຢູ່ໃສ? ມີບວກນີ້ ມັນຍັງບໍ່ເຂົ້າ. ແຮວ ໄອ້ ນັ້ນ ເຊືອກເດັກກະປູກັດຊ້ຳບາດນີ້ນະ. ໄປຢາມຢູ່ຫັ້ນພຸ້ນກ່ອນ ຍັງມີສອງຫຼັງຢູ່ຫັ້ນ. ຈອມໂພນນີ້ກະແຕ່ລະປີໜູມາຢູ່ໄດ໋ ແຕ່ປີນີ້ບໍ່ຮູ້ວ່າໜູຈະຢູ່ບໍ່. ປີລະໂຕໜຶ່ງ ໂຕໜຶ່ງໄດ້ຢູ່ບ່ອນນີ້ກະໄດ້. ໂອ້ ຊິໄດ້ຢູ່ບໍ່ກົບນະ? ໄດ້ສອງໂຕກໍດີນະ ພໍໄດ້ຕົ້ມສົ້ມນີ້. ຢາມສາມຫຼັງໄປແຮວ ບໍ່ມີຫຍັງເຂົ້າເກີດຂຶ້ນ. ມາເບິ່ງຫຼັງທີສີ່ກັນເບິ່ງດູ. ໂອ້ຍ ຫຼັງນີ້ກໍບໍ່ເຂົ້າພີ່ນ້ອງເອີຍ. ເອີຍ ກົບໄປໃສນໍ? ເພື່ອມື້ນີ້ກົບບໍ່ອອກ. ນີ້ ເຫຍື່ອກໍມີໄວ້ແລ້ວພີ່ນ້ອງ. ນີ້ ເຫຍື່ອກໍມີ. ແຕ່ບໍ່ເຂົ້າ. ຍັງເຫຼືອ ຊິໝົດລະ. ຍັງເຫຼືອສາມຫຼັງ. ໂອ້ຍ ແມ່ນຫຍັງວະ ຄືບໍ່ເຂົ້າພໍໂຕເລີຍ. ບໍ່ຫຼາຍກໍເຂົ້າໃຫ້ຈັກໂຕແມ້. ຢູ່ນີ້ເດີ ຢູ່ນີ້ນີ້ກໍຄືວ່າເຍື່ອກ້ຽງຢູ່ພີ່ນ້ອງ. ຊິເຂົ້າບໍ່ຫຼັງນີ້ນະ? ເຍື່ອກໍບໍ່ມີເລີຍ. ໂອ້ ແຕ່ບໍ່ມີກົບພີ່ນ້ອງ. ນັ້ນ ບໍ່ແມ່ນມີຄົນ ນັ້ນ ເຍື່ອແປັບໜຶ່ງກໍບໍ່ມີພີ່ນ້ອງ. ງຶດຫຼາຍ. ສົງໄສວ່າມີຄົນຈະມາກາງຄືນອີກເນາະ. ນັ້ນ ເຫັນບໍ່ພີ່ນ້ອງ? ແຕ່ກົບບໍ່ຢູ່. ໂອ້ ບໍ່ໄດ້ ບໍ່ໄດ້. ໄປພີ່ນ້ອງ ບໍ່ໄດ້ກໍບໍ່ເປັນຫຍັງລະ. ງຶດຫຼາຍ ອັນເຍື່ອບໍ່ມີເລີຍ ມັນກົບບໍ່ຢູ່ຈັກໂຕພີ່ນ້ອງ. ໂອ້ ບໍ່ແມ່ນມີຄົນຈົກເອົາລະບໍ່? ໄປເບິ່ງຫຼັງຕາມແຄມທາງນີ້ເບິ່ງ ເຮົາຈັ່ງຮູ້ດອກ. ໃສ່ຫາກິນໃກ້ບ້ານແບບນີ້ນະພີ່ນ້ອງ ມັນລຳບາກ. ນີ້ ຖ້າວ່າໃສ່ຄ່ຳໆໄດ້ນີ້ນະ ບໍ່ແມ່ນນະ ຄັນເຍື່ອມັນໝົດແບບກ້ຽງແບບນີ້ນະ ວ່າຈັ່ງວ່ານີ້ ມີຄວາມຫວັງເຂົ້າຢູ່ໃດ໋ແຕ່ລະເທື່ອນະ. ເບື້ອງຫຼັງນີ້ ໂອ້ຍ ຫຼັງນີ້ກໍບໍ່ເຂົ້າ. ໂອ້ ງຶດຫຼາຍ ມື້ນີ້ນະ ໃສ່ຕຸ້ມກົບນະ. ເລາະໃສ່ກາງຄືນຄ່ຳໆ ບໍ່ເຂົ້າອີກພີ່ນ້ອງເອີຍ. ໄປເບິ່ງຫຼັງສຸດທ້າຍຫຼັງດຽວນີ້ ນີ້ແຫຼະພີ່ນ້ອງ. ໂອ້ ຕຸ້ມເຈັດຫຼັງ ບໍ່ມີຕົວເຂົ້າຈັກໂຕເລີຍ. ເອົາ ມາຊົມບັນຍາກາດທົ່ງໄຮ່ທົ່ງນາ ຊົມວິວຕາມບັນຍາກາດຢູ່ແຄມທົ່ງແຄມຜາ ມາເອົາບັນຍາກາດມາຝາກພີ່ຝາກນ້ອງເດີພີ່ນ້ອງເອີຍ. ບໍ່ໝານກະ ວ່າຈັ່ງຄິດວ່າຈະໄດ້ຕົ້ມບໍ່ ໄດ້ປົ່ນບໍ່ ຈັກໂຕສອງໂຕນະ ແລ້ວບໍ່ມີຫຍັງເກີດຂຶ້ນເລີຍ. ເບິ່ງຫຼັງນີ້ເບິ່ງເດີ ນີ້ ຫຼັງນີ້ເຍື່ອກະເຫ່ຍໆຢູ່ ເຂົ້າບໍ່ ກະປູບໍ່ ກົບບໍ່ນີ້ ດຳໆໄວ້ຫຼັງສຸດທ້າຍນະ. ເບິ່ງ ຈັບເບິ່ງກ່ອນ ຫຼັງນີ້ຈັບເບິ່ງກ່ອນ ຈັບເບິ່ງກ່ອນ. ໂອ້ ແມ່ນກະປູ ຄິດວ່າກົບ ໄອ້ ກະປູສອງໂຕເອີຍ ແມ່ ແຮວ ເກັບ ໄປພີ່ນ້ອງ ຂໍຂອບໃຈເດີພີ່ນ້ອງ ທີ່ເຂົ້າມາຕິດຕາມຮັບຊົມ ເບິ່ງແລ້ວກໍຝາກໄລຝາກແຊ ຝາກຕິດຕາມໃຫ້ບ່າວຈັນເດີພີ່ນ້ອງເອີຍ. ບໍ່ໝານ ບໍ່ໝານ ອັນນີ້ນະບໍ່ໝານຈັກໂຕເລີຍ. ບໍ່ໝານກໍບໍ່ເປັນຫຍັງເນາະພີ່ນ້ອງເນາະ ມື້ໜ້າຈັ່ງຄ່ອຍມາວ່າກັນໃໝ່. ສຳລັບໂອກາດນີ້ກໍຖືເປັນໂອກາດທີ່ດີ ບໍ່ໝານກໍຕໍ່ຄລິບໜ້າ ເອົາບາດໜ້າຈັ່ງຄ່ອຍມາໝານຕໍ່ພີ່ນ້ອງ. ບາຍບາຍ ພໍ້ກັນຄລິບຕໍ່ໄປ. ອຳລາພາຈາກຕາມທົ່ງຕາມທ່າ ຕາມບັນຍາກາດຢູ່ໄຮ່ນາຄືເກົ່າພີ່ນ້ອງ.